ສະບາຍດີ. ສະບາຍດີ. ສະບາຍດີນ້ອງ ນ້ອງຫຍັງເກາະ? ນິມ. ສາວນິມ ໜຸ່ມນິມບໍ່ ຫຼືວ່ານິມຊື່ ໆ? ນິມຊື່ໆ. ອາຍຸໄດ້ຈັກປີແລ້ວ? 18. ໂດຍ ກໍຄືເຄີຍມາສຳພາດນ້ອງເພິ່ນແລ້ວເນາະ ແຕ່ບໍ່ຄ່ອຍຈື່ປານໃດ. ໂດຍ. ເປັນແນວໃດຄືເວົ້າໜ້ອຍແທ້? ເປັນຄົນແນວນີ້ບໍ່? ຂີ້ອາຍ. ເປັນຄົນຂີ້ອາຍເນາະ. ຂໍອະນຸຍາດຖາມເລີຍ ແບບນິໄສຫຼັກໆເປັນຄົນປະມານໃດ? ແບບຄົນງຽບໆ. ແບບເກັບກົດບໍ່ ຫຼືວ່າຕັ້ງຢາກຢູ່ແບບງຽບໆຊື່ໆ? ຢູ່ແບບງຽບໆ. ແຕ່ລະມື້ນີ້ເຮັດຫຍັງແດ່ນ້ອງຫຼ້າ? ນອນ. ນອນເບິດມື້ຫຼືວ່າແນວໃດ? ນອນເບິດມື້ ຕື່ນມາແລ້ວກໍອອກໄປຫຼິ້ນ. ເອົ້າ ວຽກງານເຮົາເດຊະ? ຍັງບໍ່ໄດ້ເຮັດຊ້ຳ ຍັງຫາວຽກເຮັດແຖວເຊໂນ. ໂດຍ ຄວາມໝາຍວ່າແບບວຽກເຮືອນວຽກຊານກໍເຮັດບໍ່? ບໍ່. ອ້າວ ຄືບໍ່ເຮັດນ້ອງຫຼ້າ? ເຂົາເຮັດໝົດທຸກຢ່າງ. ເຮັດເປັນຢູ່ບໍ່? ເປັນ. ໝາຍເຖິງວ່າເຮັດເປັນຢູ່ ແຕ່ວ່າມີຄົນອື່ນເຮັດແທນແລ້ວ ກໍເລີຍບໍ່ໄດ້ເຮັດຈັ່ງຊີ້ເນາະ. ໂດຍ. ຈັ່ງໃດຜູ້ບ່າວຊິວ່າ ເອົ້າ ຜູ້ສາວກິນແລ້ວນອນ ຊິກ້າເອົາບໍ່ນະ? ບໍ່ມີວຽກເຮັດ ຊ່ວງນີ້ວ່າງແດ່ ກໍເລີຍພັກຜ່ອນ. ໂດຍ. ອາດຈະນອນເນາະ ເພາະວ່າບໍ່ມີວຽກມີງານນີ້ເນາະ. ໂດຍ. ວຽກງານນີ້ເປັນແນວໃດ ມີລະບໍ່? ຍັງ. ຫາບໍ່ໄດ້ເລີຍ. ໂດຍ. ແຖວບ້ານເຮົານີ້ກໍໄປຖາມຢູ່ບໍ່? ບໍ່ກ້າ. ບໍ່ກ້າໄປຫາຖາມ. ແມ່ນ. ໂຮງງານນີ້ນ້ອງຫຼ້າ ໄປສະໝັກຢູ່ບໍ່? ບໍ່ກ້າໄປສະໝັກເອງອັນນີ້. ຢູ່ໂຮງງານກໍບໍ່ກ້າໄປຄືກັນ. ໂດຍ. ເຮັດແນວໃດຊິໄດ້ງານເນາະ? FC ຝັ່ງໄທເພິ່ນຕິດຕໍ່ມາຢູ່ບໍ່ເລື່ອງງານ? ບໍ່. ຕອນນີ້ຍັງໂສດບໍ່? ໂສດ. ມີຄົນຄຸຍຈັກຄົນແລ້ວ? ຍັງບໍ່ມີ. ແມ້ແຕ່ຄົນໜຶ່ງກໍຍັງບໍ່ມີ? ໂດຍ. ໂອ້. ຄືຊຸດກ່ອນເຮົາເວົ້າເລື່ອງສະເປັກຂອງຜູ້ຊາຍທີ່ວ່ານ້ອງມັກເນາະ ເປັນແບບໃດກໍນ້ອງຫຼ້າ? ແບບໃດກໍໄດ້. ແບບໃດກໍໄດ້. ໂຕທີ່ບໍ່ມັກເດຊະແບບໃດ? ຄືເຮົາບໍ່ມັກແບບຜູ້ຊາຍປະມານນີ້ ຜູ້ຊາຍແບບປະມານໃດທີ່ເຮົາບໍ່ມັກນະ? ຜູ້ຊາຍແບບໄປຫຼິ້ນໄປທ່ຽວນະ. ມີຮອຍສັກຮັບໄດ້ບໍ່? ຮັບໄດ້. ມີນົງມີໜວດຈັ່ງຊີ້ກໍໄດ້ບໍ່? ບໍ່. ບໍ່ມັກຜູ້ຊາຍມີໜວດ. ສົມມຸດວ່າໜວດສັ້ນຈັ່ງຊີ້ນະ ໄດ້ບໍ່? ຜູ້ຊາຍກໍຕ້ອງມີໜວດໄດ້ເລີຍ. ສັ້ນແດ່ກໍໄດ້ ເນາະ. ຜູ້ຊາຍສ່ວນຫຼາຍກໍມີໜວດເນາະ ເທົ່າແຕ່ວ່າເພິ່ນຊິຈົ່ງຍາວບໍ່ ຫຼືວ່າເພິ່ນຊິຈົ່ງສັ້ນ. ໂດຍ. ສ່ວນໂຕແລ້ວມັກໄປແບບຫຼິ້ນໄປທ່ຽວຢູ່ບໍ່? ກະມັກໄປຢູ່. ປາຕົງປາຕີ້ບໍ່? ບໍ່ປານໃດ. ໄປຫຼິ້ນໄປທ່ຽວນີ້ ໄປຫຼິ້ນແບບໃດຊະນ້ອງຫຼ້າ? ແບບໄປນັ່ງຫຼິ້ນນຳໝູ່. ແບບນັ່ງຫຼິ້ນຊິວໆເນາະ. ໂດຍ. ຢ້ານວ່າໄປຫຼິ້ນຂອງນ້ອງນີ້ແບບໄປເຕັ້ນໄປຫຍັງກາງຄືນ ບໍ່ແມ່ນເນາະ? ບໍ່. ທຳອິດກໍຕົກໃຈວ່ານ້ອງມັກໄປຫຼິ້ນ ຫຼິ້ນນຳໝູ່ຊື່ ໆ. ໂດຍ. ແຕ່ລະມື້ກະກັບມາເຮືອນນີ້ປະມານຈັກໂມງ? ແຈ້ງ ບາງທີກະ 12 ໂມງ. ແຈ້ງແລ້ວໄປນອນໃສບາດນີ້? ນອນເຮືອນ. ໝາຍເຖິງວ່າໄປຫຼິ້ນກັບໝູ່? ໂດຍ. ແລ້ວກັບແຈ້ງ ກັບເຮືອນເຮົາລະແຈ້ງ? ໂດຍ. ອັນເຮົາລະໄປນອນເຮືອນໃຜນະ? ບໍ່ໄດ້ນອນ. ເອົ້າ ເຈົ້າໄປຢູ່ໃສຊັ້ນ? ນັ່ງຫຼິ້ນນັ້ນແຫຼະ. ອໍ ນັ່ງຫຼິ້ນກັບໝູ່ຈົນແຈ້ງ. ໂດຍ. ໂພດແລ້ວແຫຼະເນາະ. ໝູ່ຄູ່ຫຼາຍບໍ່? ກະບໍ່ຫຼາຍປານໃດ. ເປັນແນວໃດ ຜູ້ຢາກຫຼັບບໍ່ຢາກນອນບໍ່ ຄືວ່າຫຼິ້ນ ພາກັນຫຼິ້ນແທ້ຫຼິ້ນວ່າຈົນແຈ້ງຈົນຮຸ່ງ? ຮະ? ຫຼິ້ນເກມໄພ້. ຫຼິ້ນເກມ. ອາດຈະແບບວ່າດ້ວຍທີ່ນ້ອງເພິ່ນຍັງບໍ່ມີແຟນເນາະ. ໂດຍ. ກໍເລີຍຫຼິ້ນຫຍັງກໍໄດ້ທີ່ມັນແກ້ເຫງົາບໍ? ໂດຍ. ຫາກທຸກມື້ນີ້ກໍເຫງົາ ຮູ້ສຶກເຫງົາຢູ່ບໍ່? ກະຮູ້ສຶກເຫງົາແດ່. ຄືມື້ນັ້ນນ້ອງຫຼ້າເວົ້ານີ້ຍັງບໍ່ທັນພ້ອມສ້າງຄອບຄົວບໍ່? ໂດຍ. ປະມານຈັກປີຈັ່ງຊິພ້ອມສ້າງຄອບຄົວ? 22 23 ພຸ້ນແຫຼະ. ຕອນນີ້ 18 ເນາະ. ໂດຍ. 18 ປາຍບໍ່ ຫຼືວ່າຫາກະເຕັມ? ຫາກະເຕັມ ຊິເຕັມຫວ່າງເດືອນ 9 ນີ້ແຫຼະ. 18 ແລ້ວຍັງອີກປະມານ 3-4 ປີ ຈັ່ງຊິພ້ອມມີຜົວເນາະ. ພໍ່ແມ່ເຮົາເພິ່ນກະແບບຖາມຢູ່ບໍ່ເລື່ອງຜູ້ບ່າວຜູ້ແພ້ວເຮົາ? ບໍ່ ລາວແຮງຮ້າຍເລີຍ. ຮ້າຍເຮັດຫຍັງນ້ອງລະ? ແບບຍັງນ້ອຍຫັ້ນນະ ແບບລາວກະຢ້ານແດ່. ໝາຍເຖິງວ່າແບບຮ້າຍຍັງບໍ່ຢາກໃຫ້ມີຜູ້ບ່າວບໍ່? ໂດຍ. ແລະ ໃນເມື່ອພໍ່ແມ່ຍັງບໍ່ທັນຢາກໃຫ້ມີ ແລະ ຄືເຮົາເປີດໃຈແນວນີ້ ເພິ່ນຊິບໍ່ວ່າບໍ່? ດຽວນີ້ລາວກະເລີ່ມເຂົ້າໃຈແລ້ວ ລາວກະປ່ອຍວາງແລ້ວ. ເວລາທີ່ວ່າມີຜູ້ບ່າວເຂົ້າມານີ້ ເຮົາເລືອກເອງບໍ່ ຫຼືວ່າໃຫ້ພໍ່ກັບແມ່ເລືອກໃຫ້? ເຮົາເລືອກເອງ. ພໍ່ກັບແມ່ອາຍຸປະມານເທົ່າໃດນ້ອງ? 40 ປາຍ. ພໍ່ກັບແມ່ນະ? ໂດຍ. ເພິ່ນຍັງແຂງແຮງບໍ່? ໂດຍ. ເຮັດໄຮ່ເຮັດນາຢູ່ບໍ່? ເຮັດ. ມີໄຮ່ມີນາເນາະ? ໂດຍ. ອັນນີ້ເປັນບ້ານເກີດເຈົ້າເລີຍບໍ່? ບໍ່. ມາຫຼິ້ນຊື່ໆ? ແມ່ນ. ໂດຍ. ບ້ານພໍ່ແມ່ນີ້ຢູ່ແຖວໃດຊະ? ເຊໂນພຸ້ນ? ແມ່ນ ຢູ່ທາງຫຼັງນະ. ອໍ ເຮືອນຊານບ້ານຊ່ອງ ຖານະຄອບຄົວນີ້ກໍມີຢູ່ບໍ່? ກໍພໍມີພໍກິນ. ເງິນຄຳນີ້ໃຜເປັນຄົນແບບຫາໃຫ້ໃຊ້? ແມ່. ແມ່ເພິ່ນຄ້າຂາຍຫຍັງນ້ອງລະ? ລາວບໍ່ໄດ້ຄ້າຂາຍເລີຍ. ຂາຍເຂົ້າຂາຍນ້ຳຈັ່ງຊີ້ບໍ່? ບໍ່ໄດ້ຂາຍ ມີແຕ່ຍາມລົງນາຂາຍ. ອັນນັ້ນແບບວ່າເພິ່ນບໍ່ໄດ້ມີອາຊີບເສີມເນາະ? ແມ່ນ. ພໍ່ກັບແມ່ເປັນຊາວໄຮ່ຊາວນານີ້ບໍ່? ໂດຍ. ອ້າຍນ້ອງເຮົາເດຊະ? ຄົນໜຶ່ງກໍເປັນແພດ ຄົນໜຶ່ງກໍເປັນຕຳຫຼວດ. ໂດຍ. ກໍມີອາຊີບຢູ່ເນາະ? ໂດຍ. ຄືເຮົານີ້ຍັງບໍ່ທັນທີ່ຈະຢາກເຮັດງານ ແຕ່ຍັງບໍ່ກ້າໄປຖາມ. ໂດຍ. ຢ້ານບໍ່? ບໍ່ກ້າ ອັນນັ້ນອາຍ. ອາຍຄົນ. ໂດຍ. ບັດຄົນຕິດຕໍ່ມາໃຫ້ໄປເຮັດງານຢູ່ຝັ່ງໄທ ແມ່ເພິ່ນຊິອະນຸຍາດໃຫ້ໄປບໍ່ນ້ອງລະ? ໃຫ້ໄປ. ເພິ່ນເວົ້າແລ້ວ? ໂດຍ. ຊິບໍ່ອາຍຄົນບໍ່? ບໍ່. ໄປເຮັດຢູ່ຝັ່ງໄທຊິບໍ່ອາຍຄົນບໍ່? ກໍຕາມສະໄຕນ້ອງເພິ່ນເນາະທຸກຄົນເນາະ ຖາມຄຳຕອບຄຳ ເພາະວ່ານ້ອງເພິ່ນຍັງອາຍເນາະ ເອົາງ່າຍໆຄືອາຍແມ່ນບໍ່? ໂດຍ. ຢູ່ກັບໝູ່ເວົ້າຫຼາຍຢູ່ບໍ່? ກະຫຼາຍ. ຄັນອັນນີ້ລະເຂີນກ້ອງບໍ່ ຫຼືວ່າເຂີນໃຜ? ອາຍກ້ອງ. ມັກເຊລຟີຢູ່ບໍ່ຊະ ແບບໃນໂທລະສັບເຮົາ? ກະບໍ່ປານໃດ. ເປັນຄົນຂີ້ອາຍເນາະ ເປັນສາວຂີ້ອາຍທຸກຄົນ ແລ້ວກໍເປັນຄົນຕົງເນາະ ຄິດແນວໃດກໍເວົ້າແນວນັ້ນເດ້ທຸກຄົນເອີຍ. ແມ່ໄດ້ຖາມວ່າແບບມັກຫຼິ້ນມັກທ່ຽວຢູ່ບໍ່ ກໍວ່າມັກ. ກັບຈັກໂມງວ່າແຈ້ງ. ຄິດວ່າຈະມີຜູ້ບ່າວຮັບໃນສິ່ງທີ່ເຮົາເປັນໄດ້ບໍ່? ອັນນີ້ກໍຍັງບໍ່ແນ່ໃຈ. ຄັນສົມມຸດວ່າເພິ່ນບໍ່ມັກໃຫ້ເຮົາໄປຫຼິ້ນກາງຄືນ ບໍ່ໃຫ້ໄປຈັ່ງຊີ້ນະ ໄດ້ບໍ່? ກະຊິພະຍາຍາມປ່ຽນໃຫ້ໄດ້. ສະແດງວ່າຍັງຄ່ອຍໆເປັນຄ່ອຍໆໄປ. ໂດຍ. ໃຫ້ປ່ຽນປຶບ ໃຫ້ເຊົາປຶບນີ້ບໍ່ໄດ້ບໍ່? ໂດຍ. ສ່ວນຫຼາຍໝູ່ຂອງເຮົາເປັນຜູ້ຍິງບໍ່ ຫຼືວ່າຜູ້ຊາຍ? ຍິງແດ່ຊາຍແດ່. ຫາກກະບໍ່ໄດ້ມີແບບໄປຫຼິ້ນແບບຕາມພາສາໃນບ້ານຊື່ໆບໍ່? ແມ່ນ. ອັນທີ່ວ່າແຈ້ງໆນີ້ຄືໄປອັນຢູ່ໃນເຮືອນໝູ່ຊື່ບໍ່? ແມ່ນ. ອໍ ຕາມຮ້ານແບບວ່າປາຕົງປາຕີ້ເຄີຍໄປບໍ່? ກະເຄີຍໄປ ກະບໍ່ແມ່ນຊິໄປດຸຫັ້ນນະ. ເຮົາກະແບບໃຊ້ເງິນໃຊ້ຄຳແຕ່ລະມື້ນີ້ກະໃຊ້ຈ່າຍຫຼາຍຢູ່ບໍ່ເນາະ? ບໍ່ ມີແຕ່ຊື້ບັດຊື້ເບີ ເຂົ້າຕົ້ມຂະໜົມກິນຫັ້ນແຫຼະ. ເບິດເທົ່ານັ້ນເນາະ? ໂດຍ. ມື້ໜຶ່ງປະມານຈັກພັນ? ປະມານ 50. ໃຊ້ຈ່າຍຫັ້ນນະ? ໂດຍ. ເສື້ອຜ້າໜ້າແພອີ່ຫຍັງແບບຊີ້ນີ້ ພໍ່ແມ່ຊື້ໃຫ້ບໍ່? ຊື້ເອງແດ່ ພໍ່ແມ່ຊື້ໃຫ້ແດ່. ຫາກທຸກມື້ ທຸກມື້ນີ້ແມ່ຕ້ອງໄດ້ເອົາເງິນໃຫ້ບໍ່? ບໍ່ ຫາເອງ. ຫາເອງ. ດຽວນີ້ລາວບໍ່ໃຫ້ແລ້ວ ໃຫຍ່ແລ້ວ. ໃຫຍ່ແລ້ວ. ກໍໂອເຄເນາະທຸກຄົນເນາະ. ສຳລັບຄລິບນີ້ກໍມີແຕ່ວ່າໂອ້ລົມປະມານນີ້ ມີແຕ່ວ່າມື້ໜ້າມື້ໃນຈະມາຫານ້ອງເພິ່ນໃໝ່ທຸກຄົນເອີຍ. ສຳລັບ FC ຄົນໃດຢາກທັກມາກໍສາມາດທັກມາໄດ້ເນາະ. ທາງໃດນ້ອງລະ? ທາງ WhatsApp ກັບເຟສ. ໂອເຄ ວ່າງຕອບຢູ່ບໍ່? ໂດຍ. ຊ່ວງໃດແບບວ່າງຕອບເພິ່ນແດ່? ປະມານຊ່ວງບ່າຍ. ວ່າງລົມກັບຜູ້ບ່າວຊ່ວງບ່າຍເນາະ. ໂດຍ. ຫາກຕອນນີ້ຍັງບໍ່ມີໃຜຈັກຄົນເລີຍ. ໂດຍ. ໂອເຄ ສຳລັບຄລິບນີ້ກໍຈະໄດ້ຂໍໂຕຈົບໄວ້ກ່ອນ. ມື້ໜ້າມື້ໃນມາໂອ້ລົມກັນໃໝ່ເນາະນ້ອງຫຼ້າເນາະ. ໂດຍ. ໂດຍ ສະບາຍດີ. ສະບາຍດີ.